ສະບາຍດີເດີ. ແລະ ບ່າວລົງໄປເຮືອນກໍໄດ້. ວິວຫຍັງກະຕົກໝົດເລີຍເນາະ. ແມ່ນ ບໍ່ວ່າແຕ່ ເອົາ ມັນຊິບໍ່ຊົນຕົ້ນເດືອນນະ ຄູ່ມື້ນີ້ນະ ເພາະລ້ຽງຄອບຄົວກໍໄດ້ ກໍເລີຍບໍ່ໄດ້ໄປໄກ. ຍັງໃສ່ລົດໃຫຍ່ເນາະ. ພໍຊິໄດ້ເຮັດໄດ້ ໝົດຊື້ລົດເນາະ. ໂອ້ ຊື້ລົດສາມຄັນ ເປັນໜີ້ເບິດເດ້. ໜີ້ບໍ່? ແມ່ນ. ວ່າຈ່າຍສົດບໍ່ແມ່ນ? ເຮົາເປັນໜີ້ເອົາມາຈ່າຍກ່ອນນີ້ເດ້. ໂອ້ ເອົາແຕ່ໂມຫຼາຍທາງຄອບຄົວເນາະ ທາງບ່າວບຸນເນາະ ຕ້ອນຮັບທາງທີມງານ ລ່ຳໆລວຍໆ. ໂດຍ ຄືກັນ ບ່າວໜຸ່ມ ຄືກັນເນາະ. ໂດຍ ລ່ຳໆລວຍໆຄືກັນເນາະ. ໂດຍ ມາຢ້ຽມ. ອ່ະ ພີ່ນ້ອງເອີຍເນາະ ເປີດພາບມາກະສຽງກົບສຽງຂຽດແອດໆໆ ທາງນີ້ເນາະ. ບັນຍາກາດ ປ້າ ຄັກອີ່ຫຼີເດ້. ບ່າວໜຸ່ມມັກເລີຍພີ່ນ້ອງ ແບບນີ້ ແບບນອນຢູ່ເຮືອນມີສຽງກົບສຽງຂຽດນະ ບັນຍາກາດມັນດີເນາະ. ມາບ້ານໂຄກໃຫຍ່ເນາະ ບ້ານບ່າວຕຽງເພິ່ນນີ້ ຄືໃນບ້ານນີ້ເນາະ. ສຸດບ້ານນັ້ນ ແຕ່ວ່ານ້ອງຜ່ານມາ ແຕ່ວ່າມາກາງຄືນບໍ່ເຫັນເນາະ. ໂອກາດໜ້າໂອກາດໃນເນາະ ຖ້າວ່າບ່າວໜຸ່ມໄດ້ເຂົ້າມາກະຊິມາຖ່າຍ ແລ້ວເພາະໜ້າບ່າວຕຽງເບິ່ງນະເນາະ ໜ້າບ່າວຕຽງເພິ່ນ ເພິ່ນວ່າເນາະ. ເນາະ ຈັ່ງຊັ້ນແຫຼະ. ເອົາ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໜຸ່ມເພີ້ນ ເພາະວ່າມື້ນີ້ເຂົ້າມາຢ້ຽມຢາມທາງບ້ານບ່າວບຸນ ບ້ານປ່າເພີ້ນເນາະ. ແລ້ວກະທາງເຮືອນສາວທອງ ເຮືອນບ່າວຍາວແຫຼະ ອະດີດ ອະດີດຫຼັງຍັງບໍ່ພໍເນາະ. ອະດີດເອີ້ນວ່າອີ່ຫຍັງ ອະດີດ ອະດີດພັນລະຍາສາມີນັ້ນແຫຼະ. ນັ້ນແຫຼະ. ອະດີດເກົ່າ ອະດີດເກົ່າ. ແຕ່ວ່ານ້ອງກໍບໍ່ຮູ້ເດ້ເນາະ ວ່າເຮືອນເພິ່ນຢູ່ໃກ້ກັນກັບບ່າວບຸນຫຍັງ ຮຽງກັນເລີຍ. ເພາະເພິ່ນກໍຖ່າຍຢູ່ເຮືອນ ເຮົາກໍບໍ່ຮູ້ ເພິ່ນບໍ່ໄດ້ສູ່ຖ່າຍເລີຍເດ້ ເພິ່ນກໍຖ່າຍຂ້າງໃນຫັ້ນແຫຼະ. ແລະບ່າວບຸນເພິ່ນຕ້ອນຮັບເນາະ ເປັນຢ່າງດີ. ສາວທອງເພິ່ນກໍຕຳສົ້ມໝາກຖົ່ວໃຫ້ກິນ ສີມືສຸດຍອດເລີຍເນາະ. ແຊບເນາະ ຕຳໝາກຖົ່ວແຊບແຮງເລີຍ. ແລ້ວກໍເພິ່ນຕ້ອນຮັບຢ່າງດີເນາະ ວ່າມື້ອື່ນບ່າວນົງກໍຊິກັບແລ້ວ. ທາງບ່າວຕຽງເພິ່ນກໍຊິໄປສົ່ງພຸ້ນແຫຼະ ໄປພາໄປທ່ຽວໃສກໍບໍ່ຮູ້ ໃສເນາະ ກໍຍັງບໍ່ຮູ້ວ່າເພິ່ນສົ່ງຮອດໃສພີ່ນ້ອງ. ນັ້ນແຫຼະ ກິນເຂົ້າກິນນ້ຳແລ້ວກໍອັບເດດໜ້ອຍໜຶ່ງ ແລ້ວກໍໄປນອນບາດນີ້ເນາະ ເດິກແລ້ວ. ໄປ ເຂົ້າໄປຫາເພິ່ນກ່ອນ. ເຂົ້າໄປຫ້ອງນ້ຳບໍ່? ໂອ້ ໄປພີ່ນ້ອງເອີຍ ຈົນທ້ອງສ່ວນ ບໍ່ໄຫວເລີຍນີ້. ໂອ້ ຊິເປັນເສຍໄດ້ບັດນີ້ ເຫັນບໍ່? ເປັນເສຍເປັນເຮຍເລີຍມັນ ສີ່ບ່ອນຊິເປັນເສຍເປັນເຮຍເລີຍ. ໃຊ່ເດີ ສະບາຍດີເດີ. ໂດຍ ໂດຍ ໂດຍ. ພຸ້ນເດີ ພີ່ເດີ ພີ່ເດີ. ຢູ່ຕັ້ງຫ້າມື້ນີ້ເມຍຕື່ນໄດ້ເນາະ. ໂອ້ຍ ລຸຍໆເລີຍພີ່ນ້ອງເອີຍເນາະ. ກິນແລ້ວກິນ ກິນແລ້ວກິນ ແລ້ວກິນ ເຫັນແຕ່ຄໍ ເຫັນແຕ່ທ້ອງເປັນຄໍເນາະ. ນີ້ແຫຼະເຮືອນບ່າວບຸນ. ໂດຍ ເອົາ ໃສ ເຈັບເອີຍ ຢູ່ນີ້ເລີຍບໍ່ເອີຍ? ເປັນຈັ່ງໃດ? ເຖົ້າທວດບໍ່? ເຖົ້າທວດນະ. ເຖົ້າໃຫຍ່ ເຖົ້າໃຫຍ່. ໂດຍ ໂດຍ. ໃຈຫົວ ຫາຢູ່ ຢູ່. ເຈັບຊຸມບໍ່? ນ້ອງບໍ່ໄດ້ມາເວີຍ ນ້ອງຍັງບໍ່ໄດ້ມາ. ໂອ້ຍ ນີ້ເຂົາໃກ້ຢູ່ນີ້. ໃກ້ຊິມາເລີຍ ຊິເຂົ້າ. ພະລາດລົງຫາວ່າໄປຫາ ແຕ່ວ່າເຈົ້າມາຢູ່ບໍ່ຈັກ ມັນຄືເດິກແທ້ເນາະ. ປະມານໄດ້ອີກເດ້. ເປັນໄງ ອີ່ມຢູ່ບໍ່? ເອົາ ຖ່າຍຄລິບຢູ່ບໍ່? ຖ່າຍຄລິບໄດ້ ເອົາເລີຍ ເອົາເນາະ ເອົາເລີຍ. ສະບາຍດີພີ່ນ້ອງ ໄດ້ອີກຢູ່. ເອົາ ບໍ່ໄດ້ເນາະ ມັນຫຼົງຫັ້ນນະ ຄືວ່າສະໝ້ອຍຢູ່ຊັ້ນເນາະ. ລົງ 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 ຈັກຊິວ່າຫຍັງ. ກະຕ້ອງໃຫ້ບ່າວບຸນຕິພາໄປ ສະບາຍດີພຸ້ນແຫຼະ ພໍ່ແມ່ເຈ້ຈ້າເພິ່ນພຸ້ນແຫຼະ. ແມ່ນແຫຼະ ຕັດ ຕັດ ເອົາແນວມັນແຫຼະ ວ່າເຈົ້າຂອງມັນບໍ່ກ້າ ລາວບໍ່ກ້າເດ້. ມາ ຍາກດອກ ແນະນຳນະ. ໄປ ນີ້ ຜູ້ນີ້ເປັນໃຜ ຜູ້ນີ້ເປັນຫຍັງກໍບອກລາວ. ອັນນີ້ຕ້ອງແນະນຳອີກບໍ່ນີ້? ເຮົາກໍບອກກໍໄດ້ຕິ ບໍ່ເນາະ. ເຈົ້າຫັ້ນແຫຼະແນະນຳລາວ. ອັນນີ້ລູກຊາຍບ່າວຍາວເນາະ. ໃສ່ກົກ ໃສ່ກົກ ໄປແລ້ວທຸກຄົນ. ຮະ? ບໍ່ກ້າຍ່າງບໍ່? ລາວບໍ່ຍາກບໍ່? ບໍ່ຕ້ອງລອງຕາເຮືອນຂ້ອຍນະ. ເດີ ເດີ ເດີ. ອັນນີ້ກໍແມ່ ສະບາຍດີແມ່ເດີ. ແມ່ເມຍ ແມ່ເຖົ້າ. ສາວ ລູກສາວດຽວ. ໂດຍ ສະບາຍດີເດີ. ແລະບ່າວນຸ່ງໄວ້ເຮືອນກໍໄດ້ເນາະ ພໍດີຢູ່. ໂດຍ ໂດຍ ເນາະ ຫ້ອງດຽວ. ອັນນີ້ບ່ອນນ້ອງສາວນອນ. ນອນພຸ້ນ ລົງໄປຫ້ອງນ້ຳຫ້ອງຄົວ. ຄົວ ເປັນສອງຫ້ອງເນາະ. ບໍ່ ນີ້ຕໍ່ອອກອັນຫ້ອງນອນນະ. ໂອ້ ກີ້ນີ້ມີແຕ່ເທົ່ານີ້ກັບໄປນີ້ນະ ກໍເອົາໄປກາງເອົາ. ຢູ່ກັນຈັກຄົນ? ຕອນນີ້ເຮົາສາມຄົນ. ສາມຄົນ ສີ່ ທັງນ້ອງສາວ ກີ້ກໍຫ້າ. ໂດຍ ໂດຍ. ແຕ່ວ່າຜູ້ໜຶ່ງໄປ ໂດຍ ໄປແລ້ວກໍເອົາຜົວ. ເອົາຜົວຢູ່ພຸ້ນເລີຍບໍ່? ຮະ? ເອົາຜົວຢູ່ພຸ້ນເລີຍບໍ່? ບໍ່ ເອົານ້ອງຊາຍບໍ່ຕຽງແຫຼະ ອັນນ້ອງສາວກໍໄດ້. ໂອ້ ຫາກເອົາເນາະ ນ້ອງສາວຫຼ້າ. ສາວຫຼ້າ. ຈັກປີ? ມາເອົາກັນເອງຕິ. ວັນທີ 12 3 ປີ. 3 ປີ. ເວນເອົາກັນເອງຕິ. ເອົາທ່ຽວ ເອົາທ່ຽວ ເມື່ອຍເດ້ ໄປຮັບມາຮັບ ເອົາທ່ຽວ ທ່ຽວ. ເອົາໄປຊິເອໃຈເນາະ ມາ ສ່ຽວເນາະ ສ່ຽວ. ສ່ຽວ ເປັນສ່ຽວກັນ. ກໍເອົາກັນຄັກໆ ໄດ້ແລ້ວ ມັນກໍຮູ້ໃຈກັນດີເດ້. ມັນຮູ້ຕັ້ງຮູ້ໃຈກັນໝົດເດ້. ເອົາດີຊົ່ວມັນກໍຮູ້ເດ້ເນາະ ເພື່ອນກັນເດ້. ນ້ອງສາວຫຼ້ານະ ກັບນ້ອງອັນນ້າຊາຍຂອງສາວໃບເຟີນນະ. ໂດຍ ນ້ອງສາວຫຼ້າຄືກັນ. ອັນນັ້ນນ້ອງສາວເພິ່ນ ອັນນີ້ກໍນ້ອງຊາຍຂ້ອຍ ມັນຫຼິ້ນກັນເອງ. ບໍ່ໄດ້ໄປໃສເນາະ. ວົນຢູ່ນີ້ແຫຼະ ຕ້ອງໄປ ຕ້ອງອອກໄປຂ້າງນອກ. ຄຳວ່າຂີ້ງໍ້ຢູ່ມື້ອັນເພິ່ນ ຄຳວ່າເພິ່ນມາຕໍ່ຂະລອງນີ້ ຈັກຊິເຮັດຈັ່ງໃດ? ຄືຊິແມ່ນຜູ້ນັ້ນນະຕໍ່. ຕ້ອງລ່າມແລ້ວ. ຍັງ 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 ຈັກແລ້ວ ກະຕ້ອງເຂົ້າຫາເງິນໄດ້ ຕ້ອງແຕ່ງລ່າມເນາະ. ເຈົ້າໂຄດເດ້. ແມ່ນບໍ່? ແມ່ນບໍ່? ຮະ? ບໍ່ກະ ຕ້ອງມີລ່າມອີກ. ໂດຍ ຕ້ອງລ່າມມາເວົ້າມາຂໍເພິ່ນ. ແຕ່ກະຕ້ອງມາຕ້ອງລ່າມພຸ້ນແຫຼະ ແຕ່ວ່າເຮົາກະ ເວົ້າບໍ່ໄດ້ເດ້. ຜົວຊິນ ຜົວຊິນເດ້ເນາະ. ແມ່ນ ຜົວຊິນ ແຕ່ບໍ່ເຄີຍຄວນເທື່ອດອກ. ນີ້ກໍບໍ່ເຄີຍໄປນີ້ ບໍ່ເຄີຍໄປກັນ ບໍ່ເຄີຍໄປນີ້ແຫຼະ. ມີແຕ່ໄປເຖົ້າແກ້ໜ້າໃຫ້ວະ ຊ່ວຍເຂົາ ວຽກຫຼາຍ. ບໍ່ໄດ້ໄປນີ້ຍອມຮັບຢູ່ເນາະ ຢູ່ 10 ປາຍປີບໍ່ໄດ້ໄປເທື່ອ. ກໍບໍ່ໄດ້ເສຍຫົວໝູ່ຫຍັງຕິ. ກໍບໍ່ເນາະ. ກໍມີແຕ່ເພິ່ນບໍ່ໄດ້ໄປແທນ. ເພິ່ນບໍ່ໄດ້ພໍຊິໄດ້ໄປເນາະ. ກໍຕື່ນຊ່ວຍເດ້ ມາເຮືອນນີ້ 11 ໂມງບາງເທື່ອ. ກໍເຕືອນກວ່າໄປເຖົ້ານັ່ງໃກ້ ດຽວນີ້ໄດ໋ ເອົາຄວາມຈິງໂລດໄດ໋. ເອົາເປັນເຮືອນນີ້ ເຮືອນ ຮະ? ເປັນເຮືອນ ເຮືອນສ້າງກັບເມຍນີ້ແຫຼະ. ໂອ້ ເອົາແມ່ເພິ່ນມາຢູ່ນຳບໍ່? ບໍ່ ເມຍບໍ່ສະບາຍ ມາຫຼານ ເລີຍນອນພີ້ມື້ນີ້. ໂດຍ ໂດຍ. ເກົ່າບໍ່ໄດ້ມາດອກ ມາເລ່ນ. ໂດຍ ແຕ່ຄົນບ້ານດຽວເນາະ. ແມ່ນ ເພິ່ນຢູ່ທາງໃຕ້. ໂດຍ ໃຕ້ສຸດ ສຸດບ້ານເລີຍ. ທາງນັ້ນກໍສຽງອີກອບຫຼາຍເດ້. ເຂົ້າໄປໄດ້ນີ້. ໂອ້ ຈັກຫຼັງຄາ? ມັນບໍ່ນ້ອຍເດ້ ຢູ່ບ້ານໃຫຍ່. ໂອ້ ພັນປາຍນະ. ຫາກແຕ່ວ່າເພິ່ນເກັບເງິນນະ ຕົກຢູ່ເທົ່າໃດ 700-800 700-800 ແຕ່ວ່າ ມັນບໍ່ໄດ້ເຂົ້າສຳມະໂນ ຂຶ້ນສຳມະໂນອີກພວກຫຼາຍ. ແມ່ນ ບໍ່ໄດ້ຂຶ້ນສຳມະໂນອີກເດ້. 700-800 ລ້ານພຸ້ນ. ບໍ່ 700-800 ຫຼັງຄາ. ແຕ່ວ່າທ່ານນີ້ມີສຳມະໂນເຮືອນໃໝ່ ສ້າງຄອບຄົວໃໝ່ນະ ລວມພັນປາຍພຸ້ນລະ. ພັນປາຍ ໃຫຍ່ນະ. ໃຫຍ່ ສ່ຳເມືອງ ເມືອງໜຶ່ງເລີຍເນາະ. ບ້ານ ເຂົ້າໄປຂ້າງໃນມັນຈີມກັນກວ່ານີ້ເດ້. ຂີ່ກັນເລີຍເຂົ້າໄປໃນ ນີ້ມັນສຽດອອກມານອກຊີ້ເດ້. ແຕ່ເຮົາບໍ່ໄດ້ຫັກອອກມາຕາມເຄື່ອງຄອນກຣີດໄປເລີຍນະ. ອໍ ເຂົ້າໄປໃຈກາງ ໂອ້ ຂີ່ກັນຢູ່ເຮືອນນະ ຄືຄົນຫວງ. ອີ່ຫຼີ ເນາະ. ເວົ້າງ່າຍ ຄັນຖ້າຢາກຮູ້ລະບິນຂຶ້ນຕອນເວັນ ມື້ອື່ນບິນຢູ່ນີ້. ມັນເຫັນ ເອົາດົນເນາະ. ອັນເຮົາອີ່ຫຍໍ້ເລີຍ. ແຕ່ວັດວາກໍມີເນາະ. ແມ່ນ ວັດກໍໃກ້ເຮືອນບໍ່ຕຽງຫຼັງໃນຫັ້ນເດ້. ໂອ້ ຢູ່ໃນ ຕິດກັນ ວັດກໍຢູ່ ທາງແທງບໍ່ຄັກອັນກະ ມັນໃນເຂົາເລີຍ ໂດຍ ຕາມທາງຄອນກຣີດໄປສຸດເລີຍ. ແຕ່ຄອນກຣີດຮອດສຸດເລີຍນະເພິ່ນເນາະ. ແມ່ນ ຮອດວັດ. ແລ້ວບັດນີ້ກັບມາຮອດພີ້ນີ້ຊື່ເນາະ. ຕາມທາງຄອນກຣີດໄປແມ່ນວັດເລີຍ ເພາະວ່າອອກຈາກວັດມາເດ້. ໂດຍ ທາງຄອນກຣີດເນາະ. ນັ້ນແຫຼະ ມາເລີຍ ເລີຍໄວຟາຍເນີ້ຍນະ. ລົງແມ່ພີລົງເລີຍ. ນີ້ ໃຜລົງເລີຍ. ແຕ່ກໍເນັດດີຢູ່ ຢູ່ນີ້ເນາະ ເນັດ 4-5G ເນັດດີຢູ່ພີ່ນ້ອງເອີຍ. ໂຫຼດ ໂຫຼດໄດ້ເລີຍ. ຂອບໃຈຫຼາຍແຫຼະທີ່ຕ້ອນຮັບ. ຊື່ອ້າຍນະຮະ. ຂອບໃຈຫຼາຍທີ່ຕ້ອນຮັບ. ໂດຍ ມັນບໍ່ອັນດີປານໃດກໍຂໍໂທດຂໍອະໄພນຳບ່າວນົງເອີຍເນາະ. ໂອ້ຍ ສ່ຳກັນນັ້ນແຫຼະ. ໂດຍ ໂດຍ ເນາະ ບັດໄປຫາລາວ ນັ່ງກິນເຂົ້າລາວຊຸມື້ວະ. ຮັກແພງກັນນັ້ນແຫຼະ. ຈັກແຊບ ຈັກແຊບ ຈັກແຊບ. ຍັງຊິໄປຢູ່ເນາະ ຫາເວລາໄປຢູ່ບັດນີ້. ໄປຫຼິ້ນໄປທ່ຽວແລ້ວນີ້ ພາລູກພາເມຍໄປຫຼິ້ນລາວໃຕ້. ບໍ່ຢາກໄປຍາມນີ້ ແຕ່ຍາມນີ້ກໍບໍ່ແນະນຳປານໃດພີ່ນ້ອງເອີຍເນາະ. ກັບຢ້ານອັນນັ້ນເດ້ ຢ້ານພະ. ບໍ່ມີດອກ. ບໍ່ມີບໍ່? ບ້ານຂ້ອຍບໍ່ມີ. ບ້ານໃຜຈະມີນະ? ບ້ານນ້ອງເມກບໍ່? ບໍ່ມີແລ້ວ. ບໍ່ມີແລ້ວ ດຽວນີ້ກໍບໍ່ມີແລ້ວ ໝົດແລ້ວ. ຕາຍໝົດແລ້ວ. ໂດຍ ມັນຄືຕາຍ? ເຂົາຕັດໄມ້ໝົດແລ້ວເດ້ ມັນສີດຫຍ້າຫຼາຍ ມັນກໍຕາຍ. ມັນບໍ່ມີຄືແຕ່ກີ້ແລ້ວ. ແຕ່ຕອນຈະໄປຢ້ຽມຢາມໃໝ່ໆເນາະ. ເນາະ ຫຼາຍດີນະ ໄຫຼ ເຍອະຂຶ້ນ ຢ້ານ ໄວນັ້ນນະ. ດຽວຕານ້ຳຕົກນ້ຳຫຍັງເດ້. ບໍ່ ໃສ່ແຕ່ອັນ ໃສ່ແຕ່ເລກ. ມັນມີຊື່ພາສາອັງກິດເຈົ້ານີ້ ມີຊື່ ແຕ່ວ່າກົດເຂົ້າຊື່ເຮົາໃສ່ ເຂົ້າແຕ່ຊື່ນະ ອັນລະຫັດນະຕ່າງຫາກ ບໍ່ໄດ້ໃສ່ຊື່. ໄປພຸ້ນເຮືອນສາວທອງເນາະ. ແມ່ນ. ເວົ້າງ່າຍເຮືອນສອງຫຼັງນີ້ເປັນເຮືອນຫາເງິນມາຈາກກຸງເທບເບິດ ບໍ່ໄດ້ ຫາແຕ່ໄທບໍ່? ແມ່ນ. ໄດ້ ໃນເຮືອນອັນສາມນີ້ ນີ້ແຫຼະ ຫາເງິນວ່າເງິນຄຳໄດ້ສ່ຳນີ້ພີ່ນ້ອງເອີຍເນາະ. ເພາະວ່າມາບ້ານກໍມາໄດ້ເທົ່ານີ້ແລ້ວ ເນີ້ຍ ເຫັນນີ້ແຫຼະ. ພໍ່ແມ່ທັງເມຍຍັງຄົບຢູ່. ຍັງເບິດຢູ່ ດີແຮງເບິດເນາະ. ໂດຍ ໂດຍ. ທັງເບິດແລ້ວ ເນາະ ເຫັນຢູ່ເບິ່ງ ເບິດໄປສາມແລ້ວນະ ອ້າຍກໍໄປຫວ່າງໜຶ່ງຢູ່ເດ້. ເຫັນ ທຳງານຢູ່ກຸງເທບແມ່ນບໍ່? ແມ່ນ ລ້ານສອງ. ຕິໄຟດອກເນາະ. ແມ່ນ. ຄົນເຮົາເກີດມາເທົ່ານີ້ເນາະ. ແມ່ນ. ມີແຕ່ວ່າຕອນນີ້ເຮົາເຮັດຄວາມດີໄປຫັ້ນແຫຼະ. ໂດຍ. ບໍ່ມີໃຜຫຼີກໄດ້ດອກຕອນນີ້. ແມ່ນ ຊ້າຫຼືໄວເທົ່ານັ້ນແຫຼະ. ຊ້າຫຼືໄວ. ໄປທ່ຽວຍາມເກັບກາເຟຫັ້ນແຫຼະມ່ວນ ເກັບກາຟົງກາເຟມ່ວນໄປ ແຕ່ວ່າແຖວນີ້ບໍ່ມີເນາະ. ໂອ້ຍ ແລ້ວແຫຼະ ມັນຮ້ອນເນາະ. ໄປສວນ ເຫັນສວນລາວແນ່ຕາຍບໍ່ ສວນກາເຟລາວນະ. ໂອ້ຍ ຕາຍໝົດ. ກໍຢູ່ຊື່ໆ ຍັງບໍ່ໄດ້ເຂົ້າເທື່ອໃດນີ້. ບໍ່ ຕາຍ ມັນບວມໝົດເດ້ນະ ບໍ່ໄດ້. ມັນບໍ່ໄດ້ເຂົ້າຈັກເທື່ອຢູ່ສວນນີ້. ແຕ່ວ່າດິນຢູ່ສວນບ່າວນົງບ່ອນພູກະດິນແບບບ່າວຕຽງຄືກັນເນາະ ແຕ່ວ່າເປັນພູເດ້. ມັນໄຫຼລົງຕິ. ເປັນພູມັນຊິໄຫຼເລີຍນະ ບໍ່ຊຶມ. ຖ້າວ່າເປັນພູໄດ້ເພິ່ນປູກ. ອັນນີ້ມັນພຽງລິງຫັ້ນນະ ບໍ່ໄດ້. ຄຳວ່າເຮົາປູກດິນພຽງນີ້ແມ່ນບໍ່ໄດ້? ບໍ່ໄດ້ ບໍ່ ຄັນດິນພຽງຄືແຖວບ້ານກໍໄດ້ ເພາະມັນເປັນນ້ຳແບບດິນນັ້ນເດ້ ດິນພູພຸຍບໍ່ພໍ່? ດິນແຖວນີ້ເປັນດິນດາກ ດິນແຂງ ມັນດິນຄົນລະແບບເນາະ. ກໍເຮັດນາເທົ່ານີ້ເນາະ. ແມ່ນ ມີແຕ່ເຮັດນາ ເຮັດນາກິນເຂົ້າ. ເຮັດເອງນີ້ບໍ່? ເຮັດນຳແມ່ຕູ້ຫັ້ນແຫຼະ. ປີ ເພິ່ນບໍ່ໄດ້ເຮັດແຕ່ຫຼາຍປີແລ້ວ. 3-4 ປີ ມີແຕ່ຈ້າງເອົາ 4 ປີປາຍ. ເຮັດເອງ ນັ້ນກໍຈ້າງແດ່ ໜ້າໄດ້ ໂອ້ຍ ແບັດໝົດ ພີ່ນ້ອງເອີຍເນາະ. ແຈ້ງ ແຈ້ງຂະໜາດເລີຍ. ເຫັນບໍ່? ກໍແຈ້ງເນາະ. ຂອງແທ້ ເນາະ. 24 ກັບ 23 ເດ້ 23 ອັນນີ້ 23 ເດ້ 23 ອັນນີ້ 24. ສົງໄສເພິ່ນບໍ່ໄດ້ອັນນັ້ນນະ ສະຕັອກ ສະຕັອກ ເນາະ ມັນກໍບໍ່ແຈ້ງອີກຕິ. ແຈ້ງຂະໜາດ. ເອົາຖິ້ມໃສ່ອັນນີ້ ເປີດສຽງຂຶ້ນ ເປີດສຽງຂຶ້ນ. ອັນໜ່ວຍດຽວເດ້. ມັນສູງໂພດບໍ່ໂກ. ຈະມານັ່ງກໍໄດ້ ຮັລໂຫຼ ນີ້ນະ ຕັ້ງ ປິດກ່ອນກໍໄດ້ ປິດກ້ອງກ່ອນ ປິດກ້ອງກ່ອນ. ແຕ່ວ່າເມຍບໍ່ໄດ້ໄປແນ່ນອນນັ້ນເນາະ ລາວໃຕ້ ເຄີຍໄປບໍ່? ຍັງບໍ່ໄດ້ເຄີຍໄປ. ຍັງ ຍັງ ໄປມີແຕ່ເມຍບໍ່ຕຽງກໍຍັງ. ຕອນນັ້ນອີຫຍັງໄປທ່ຽວນ້ຳຕົກ ໄປຕອນນັ້ນມີແຕ່ໄປຕາດພານເນາະ. ຈະໄປນຳກັນ ຕາດເຍືອງ ຕາດພານນີ້ ນີ້ກໍວ່າຊິພາເດັກນ້ອຍໄປ ແຕ່ວ່າມັນບໍ່ສົມຄວນຍາມນີ້ ມັນໜ້າຝົນ ຝົນຕົກຢ່າງດຽວ ມັນເປັນຕາເຮັດຫຍັງ ຄູ່ມື້ເລີຍ. ຕົກຄູ່ມື້ເລີຍແຫຼະ ແຕ່ເຊົ້າເລີຍ. ບໍ່ໄດ້ຕາກຝົນ ມີບໍ່ລີ ເນາະ ມີບໍ່ລີນະ ສູ້ຝົນເນາະ ເກັ່ງດີ. ບໍ່ລີແຊະໆ ຄຽງຕົກ ຈື່ບໍ່? ຍອມບໍ່? ໄປຍາມແລງ ຍາມໜາວ ເນາະ. ຍາມແລງ ໄປຍາມໜາວ ຍາມເດືອນ 11 ນີ້ແຫຼະ 12 ເດືອນ 1. ແຕ່ມັນໜາວໃນຍາມນັ້ນເດ້ ແຕ່ວ່າມັນກໍງາມ ເດືອນ 11 ເດືອນ 1 ເດືອນ 2 ນີ້ຄັບ. ໄປໜ້າຝົນເປັນຕາໄປເນາະ ແຕ່ໝອກຄືກັນນະ ໜ້າຝົນມັນບໍ່ເປັນຕາໄປດອກ ເນາະ. ຄັນຄືແນວນີ້ກໍແນ່ເນາະ ຝົນຕົກ ຄັນວ່າດົນໆ ສອງມື້ເທື່ອໜຶ່ງ ອັນນັ້ນຕັ້ງຄູ່ມື້ ແຕ່ວ່າບໍ່ຕົກຕອນເຊົ້າ ຕອນເວັນ ຕອນແລງນັ້ນນະ ສະຫຼັບກັນ ບາງທີກໍໝົດມື້ເລີຍ. ລິນຫັ້ນແຫຼະ ເຮັດຫຍັງບໍ່ເປັນ. ນີ້ກໍຊ່ວງຕົກດິນກໍຄື ກໍບໍ່ປານໃດ ກໍບໍ່ຄືທາງນັ້ນປານໃດເນາະ. ໂດຍ ໂດຍ. ທາງນັ້ນມັນຕົກດີດອກເນາະ. ແຕ່ທາງນີ້ກໍເຄີຍຕົກບໍ່ ປະມານທິດໜຶ່ງສອງທິດ? ໂອ້ ຊ່ວງໜຶ່ງເຄິ່ງເດືອນເນາະ ຜ່ານມານີ້ເນາະ 10 ມື້ ນີ້ຜ່ານມາຫວ່າງໜຶ່ງນີ້ເດ້. ຊ່ວງພາຍຸ ຊ່ວງພາຍຸນີ້ເດ້. ນັ້ນແຫຼະສາເຫດທີ່ກາເຟເຂົາຕາຍນີ້. ມັນບວມເນາະ ມັນບວມເດ້ ມັນນຳເລີຍເດ້ ມັນບໍ່ຢຸດເລີຍເດ້. ທຸກມື້ ທຸກມື້ ເພິ່ນວ່າທາງອັນຄົນມາແລ້ວດິນມັນດູດລົງ. ແມ່ນ ຖ້າບໍ່ໄດ້ພໍດີມັນກໍບໍ່ຕາຍ. ທາງປາກຊ່ອງ ຝົນມາແລ້ວດູດລົງນະ ມັນດິນດູດ. ປົກກະຕິແລ້ວດິນນະ ດິນ ຝົນມາແລ້ວກໍອັ່ງເລີຍ. ໂອ້ ດິນຕົວນັ້ນນະມັນດູດນ້ຳ. ແມ່ນ. ແບບເຮົາຖິ້ມລົງກໍຕຸ່ມມັນກໍໄປແລ້ວນະ ນ້ຳມັນບໍ່ໄດ້ບວມຂຶ້ນເດ້. ຝົນຕົກຄາວດຽວກໍລົງໄປເລີຍ. ອັນນີ້ຍັງມີນ້ຳເນາະ ມັນມີນ້ຳໂຂງ ຄືມັນແດດຈຶ່ງເຫັນນະ ແມ່ນ ຈຶ່ງມັນແຫ້ງ. ແຕ່ປູກກາເຟບໍ່ໄດ້ດອກ ເຫັນ ມັນເຮັດໃຫ້ມັນບວມນຳຕາຍ ເນາະ. ແຕ່ວ່າງາມເດ້ ເພິ່ນປູກງາມ ຄັນມັນບໍ່ບວມ ນ້ຳບໍ່ອັ່ງ ນ້ຳແບບ ແຕ່ເຮົາຊິເຮັດເປັນໂນນມັນກະເສຍດິນນັ້ນແຫຼະ. ກໍຄືເກົ່າຕິ ກໍຊິຄ່ອຍບວມອີກເນາະ. ຄືເກົ່າແຫຼະດິນນີ້. ມາ ມາພີ່ນ້ອງ. ບໍ່ໄດ້ຮຽນບໍ່? ຍັງນະ ໄດ້ຄົບຮອບ 3 ປີນີ້ແຫຼະ. ໂຕໃຫຍ່ເນາະ ໂຕຍືດນຳພໍ່. ແຕ່ລູກບ່າວນົງນີ້ມີແຕ່ຄົນນ້ອຍໆ ນຳພໍ່ນຳແມ່ເດ້ ໂຕບໍ່ໃຫຍ່. ໄດ້ເບິ່ງນີ້ ກໍບໍ່ປາກບໍ່ເວົ້າ. ຄືກັນແຫຼະ ແຕ່ຢູ່ເຮືອນຂີ້ດື້ ເວົ້າໄດ້ເດ້ ດື້ແບບເວົ້າເລີຍ ເຮັດຫຍັງກໍເຮັດ ເຮັດຫຍັງກໍຖາມໄປ. ໂດຍ ຖາມຕອບເລີຍແຫຼະ ເຫັນຄືເພິ່ນລົງຄລິບໄປຊັ້ນແຫຼະ ເວົ້າຜູ້ດຽວ. ແຕ່ມື້ອື່ນນັ້ນແຫຼະຊິກັບແຫຼະເນາະ ມື້ໜ້າມື້ໃນນັ້ນແຫຼະ ມາຢາມໃໝ່. ຖ້າວ່າກໍຢາກມາຖ່າຍ ເອີ້ນວ່າມາຊ່ອຍທາງນີ້ເນາະ ກໍໄປທາງນຳທີມງານນັ້ນແຫຼະ ແຕ່ ໂດຍ ມີເງິນມີຫຍັງກ່ອນໄປເນາະ ມີງົບມາແລ້ວ ພໍເດີນທາງໄປກໍຄືເຫັນແຫຼະ ບໍ່ຕຽງໄປ ຄືເພິ່ນໄປພຸ້ນກໍໃຊ້ງົບຫຼາຍເດ້ເນາະ. ແມ່ນ. ຄືເຮົາມານີ້ກໍງົບຫຼາຍ ກໍແມ່ນຢູ່ ເພິ່ນ ມັນໃຊ້ງົບເຊົ່າຫ້ອງເດ້. ໂດຍ ກິນຢາກນີ້ແຫຼະ. ແມ່ນ ກິນຢາກ ໃຊ້ງົບ. ແຕ່ວ່າມາໃນນີ້ອັນແມ່ນຢູ່ ມີແຕ່ເພິ່ນ ບໍ່ຕຽງຈ່າຍເນາະ. ບ່າວນົງກະຈັກຊິວ່າ ເກງໃຈເພິ່ນ. ແມ່ນແລ້ວ ກໍຂ້ອຍຊິໄປເດີນທາງນຳຊ່ວງນີ້ກໍໄດ້. ບໍ່ມີເນາະ. ແມ່ນ. ກໍເຫັນຢູ່ ວິວຫຍັງກະຕົກໝົດເລີຍເນາະ. ແມ່ນ ບໍ່ວ່າແຕ່ ເອົາ ມັນຊິບໍ່ຊົນຕົ້ນເດືອນນະ ຄູ່ມື້ນີ້ນະ ເພາະວ່າລ້ຽງຄອບຄົວກໍໄດ້ ກໍເລີຍບໍ່ໄດ້ໄປໄກ. ຍັງໃຊ້ລົດໃຫຍ່ຢູ່ເນາະ. ແມ່ນ ລົດໃຫຍ່ກິນຫຼາຍກວ່ານ້ອຍ. ບໍ່ຄືລົດຈັກເດ້. ແມ່ນ. ລົດຈັກນີ້ 100,000 ກໍໄປເປັນທິດພີ່ນ້ອງ. ຄືບ່າວນົງແຕ່ກີ້ອີ່ຫ່າງກະເປັນທິດພຸ້ນແຫຼະ ທິດໜຶ່ງສອງທິດຂີ່. ນອນເບິດບໍ່? ໄປນັ່ງຟັງເຮົາຜູ້ດຽວບໍ່? ໂອ້ ນອນບໍ່ໄດ້ ແຕ່ເຮືອນມັນນ້ອຍແດ່ເນາະ. ວ່າງເນາະ. ເວົ້າເຫັນວ່າເວົ້າເຮືອນນ້ອຍກໍເຮົາກໍບໍ່ຍາວປານນັ້ນ. ນອນວິດເນາະ. ນອນຄູ່ກັນເນາະ. ເນາະ. ຄູ່ກັນນະ. ເອົາແມ່ ມາໃຊ້ແມ່. ເນາະ. ບໍ່ມີໄປເຮັດຫຍັງເພີ່ມເຕີມ ບໍ່ມີ ພໍຊິໄດ້ເຮັດລະ. ໝົດຊື້ລົດເນາະ. ໂອ້ ຊື້ລົດສາມຄັນເປັນໜີ້ເບິດເດ້. ໜີ້ບໍ່? ແມ່ນ. ວ່າຈ່າຍສົດບໍ່ແມ່ນ? ເຮົາເປັນໜີ້ເອົາມາຈ່າຍກ່ອນນີ້ເດ້. ໂອ້ ເອົາແຕ່ໝູ່ ແຕ່ພີ່ນ້ອງນີ້ມາ. ແມ່ນ ເຮົາສົດຢູ່ ສົດອັນຊື້ນະ ແຕ່ວ່າເຮົາ ອັນວ່າ ອັນຢືມໝູ່ມາກ່ອນເດ້. ໂອ້ ເຫັນແຕ່ໃນຄລິບວ່າຈ່າຍສົດ ຈ່າຍສົດ. ສົດເບິດທຸກຄັນ ເລື່ອງອັນນັ້ນ ອັນນັ້ນນະ. ໂດຍ ໂດຍ. ຄັນແລກກະ ສົດ 300,000 ຂອງອ້າຍ ດຽວນີ້ອ້າຍມາໃຫ້ຂັບ ແຕ່ວ່າເພິ່ນໃຫ້ເຮົາຜ່ອນເພິ່ນ 300,000 ບາດ. ຜ່ອນລາວ. ແມ່ນ. ຈົບ 300,000 ບາດ ແລ້ວກັນຂາຍຕໍ່ອີກ ຊື້ຕົວນັ້ນ 800,000 ປາຍ ຢືມອີກ ນັ້ນກໍໄດ້ ຢືມແສນປາຍ ມາຄັນຕົວນີ້ອີກ ຢືມອີກ 200,000 ປາຍ. ສາມຊິໄດ້ເນາະ. ແມ່ນ ຂາຍລົດຊື້ລົດລະ. ຄືວ່າຈ່າຍສົດເລີຍ. ບໍ່ ແມ່ນ ເບິ່ງ ຕົວນີ້ເບິ່ງໃນຄລິບ. ສົດສະເພາະໃນຮ້ານ ແຕ່ກໍເມືອເປັນໜີ້ ເປັນໜີ້. ແຕ່ກໍດີເນາະ ໜີ້ນັ້ນພີ່ນ້ອງເອງເນາະ ມັນກໍບໍ່ໜັກຄືຢູ່ຮ້ານເດ້. ແມ່ນ ນັ້ນແຫຼະ ເຮົາອາໄສຕົວນີ້ແຫຼະ. ຄັນຮ້ານມັນກໍເປັນວົງດາວແຫຼະ ເພແນັນແລ້ວ. ເຮົາອາໄສຕົວນີ້. ເບົາເຈັບເພິ່ນນັ້ນແຫຼະ ກໍໜັກຢູ່. ບໍ່ ເດືອນ 6 ລ້ານປາຍ. ເປັນເງິນດາວບໍ່? ເງິນດາວແຫຼະ ໄຟແນນໄດ້ເພິ່ນ. ຍັງເຫຼືອຈັກງວດ? ໂອ້ ຍັງຫຼາຍແຫຼະ 100 ປາຍ. 100 ປາຍລ້ານ. ໂດຍ 2 ປີເດ້. 2 ປີ. ໂດຍ ຊັ້ນແຫຼະ ມີແຕ່ມື້ອື່ນຊິກັບ. ກໍຂໍຂອບໃຈຫຼາຍທາງຄອບຄົວເນາະ ທາງບ່າວບຸນເນາະ ຕ້ອນຮັບທາງທີມງານ ລ່ຳໆລວຍໆ. ໂດຍ ຄືກັນ ບ່າວນຸ່ງຄືກັນເນາະ ໂດຍ ລ່ຳໆລວຍໆຄືກັນ. ໂດຍ ມາຢ້ຽມມາຢາມ. ໂດຍ ໝູ່ຜູ້ມາຢ້ຽມມາຢາມກໍ ຂອບຄຸນ ກໍບໍ່ມີຫຍັງຕ້ອນຮັບ ມີແຕ່ປີ້ງໄກ່ກັບຕຳແຈ່ວແຫຼະເນາະ. ໂອ້ຍ ກໍສ່ຳນີ້ແຫຼະພີ່ນ້ອງເອີຍເນາະ. ຂໍໂທດຂໍອະໄພທາງບ່າວນຸ່ງຫຼາຍໆເນາະ. ໂດຍ ເນາະ ມີແຕ່ວ່າໂອກາດໜ້າມາພໍ້ກັນໃໝ່. ໂດຍ ມີເວລາ ກໍລົງໄປພຸ້ນແຫຼະ ຍາມແລງພາໄປລຸຍແຖວກະລຶມ ແຕ່ບໍ່ທັນໄປເນາະ. ໄປແລ້ວມັ້ງ. ໄປແລ້ວບໍ່? ຍັງເດ້ເນາະ ບ່າວຕຽງ. ຍັງ ໄປແຕ່ ດາກຈຶງບໍ່? ດາກຈຶງ ເອີ. ກະດຶມເຮົາໄປບໍ່ຮອດບໍ່? ເຮົາໄປບໍ່ຮອດ ຮະ? ແຄນ ຮອດທົ່ງແຄນຊື່ ໆ. ໂອ້ຍ ໄປແຕ່ບັກບິນພັດລົມໃຫຍ່ຍືດ. ໄປບໍ່ຮອດຊັ້ນຕິ. ເຮົາໄປບໍ່ຮອດເນາະ. ໄປຮອດເດ້. ດາກຈຶງກໍບໍ່ຮອດນະ. ພັດລົມໃຫຍ່ນະ. ເຮົາໄປຮອດ ເຮົາໄປດອກ ເຮົາຮອດດາກຫຍັງ? ດາກລານ ດາກລານ. ດາກຊຽງເດ້ ດາກຊຽງ ດາກວາຍ ດາກຊຽງ. ໂດຍ ໂດຍ ໄປແຈກເຄື່ອງຕອນນັ້ນ ຮອດຫັ້ນແຫຼະ. ແຕ່ໄປຫາເມືອງດາກຈຶງກໍໄກເຕີບຢູ່. ຕ້ອງຮອດດາກດຳເນາະ. ບໍ່ມີເດ້ຕອນນັ້ນ. ດາກດຳກັບກະປືນພຸ້ນນະ. ໂດຍ ໂດຍ ມີຊັ້ນເດີ. ໂດຍ ຂອບໃຈຫຼາຍ ໂດຍ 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 ນະ ພີ່ນ້ອງເອີຍເນາະ ຄລິບນີ້ມາລົງກະຊິຈົບຄລິບນີ້ກ່ອນ ມີແຕ່ມື້ອື່ນພຸ້ນແຫຼະ ຊິອອກເດີນທາງໄປເນາະ. ເພາະວ່ານ້ອງກະພາເມືອກະຄືທາງແມ່ເຖົ້າເພິ່ນບໍ່ສະບາຍເນາະ ແລ້ວກະອີ່ຕົນນັ້ນແຫຼະ ພິ່ນເນາະ ມີແຕ່ເພິ່ນຜູ້ດຽວໃຊ້ພີ່ນ້ອງເອີຍເນາະ. ໂອ້ ຈັກຊິວ່າ ຕົ້ນເພິ່ນ ເອົາ ກະຢູ່ດີມີແຮງເໝິດສູ່ທຸກຄົນເດີພີ່ນ້ອງເດີເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເດີ.